ເຄ ສະບາຍດີເພື່ອນໆ ມາເຈີກັນອີກເນາະ ກັບຄລິບວິດີໂອເນາະ. ຂ້າພະເຈົ້າຈະມາເຂົ້າອໍເດີໃຫ້ເບິ່ງເນາະ, ແຕ່ວ່າໂຕນີ້ຈະເປັນພອດເດໂມເນາະ. ເຊິ່ງທຸກຄັ້ງເນາະ ກໍຢາກແນະນຳ ເວລາເຮົາເທຣດ ຫຼືເຮົາທົດລອງລະບົບ ເຮົາກໍຄວນໃຊ້ບັນຊີເດໂມເປັນຫຼັກເນາະ ໃນການທົດລອງລະບົບຄວາມແມ່ນຍຳ. ກໍຂ້າພະເຈົ້າກໍທົດລອງມາໃນໄລຍະໜຶ່ງແລ້ວເນາະ, ແຕ່ວ່າບາງເທື່ອເຮົາເວົ້າແລ້ວເຮົາບໍ່ໄດ້ເຂົ້າ ເຮົາບໍ່ໄດ້ເທັກແອັກຊັນໃຫ້ເບິ່ງ ມັນກໍຄືຊິຍັງບໍ່ທັນຄັກ. ແຕ່ວ່າໂຕນີ້ຂ້າພະເຈົ້າຈະເຂົ້າເດໂມໃຫ້ເບິ່ງກ່ອນເນາະ ກ່ອນທີ່ເຮົາຈະໄປເຂົ້າຢູ່ໃນບັນຊີຈິງ. ບັນຊີຈິງກໍອາດຈະເປັນໃນ EP ຖັດໆໄປທີ່ຂ້າພະເຈົ້າຈະທົດລອງໃຫ້. ແລະໃນຄລິບນີ້ເນາະ ຂ້າພະເຈົ້າກໍບໍ່ໄດ້ເຮັດ ອາທິດກ່ອນກໍບໍ່ໄດ້ເຮັດຄລິບເນາະ, ກໍຄືວ່າເຮົາມີພາລະກິດຫຼາຍຢ່າງນັ້ນແຫຼະ ກະມາເຮັດຄລິບຕອນນີ້. ກະດ້ວຍຄວາມທີ່ເຮົາກະບໍ່ສະດວກເນາະ ກໍເລີຍຫາເວລາວ່າງໆມາເຮັດ. ສະນັ້ນໃນຕອນນີ້ ທີ່ຫຼັກໆທີ່ໃຊ້ເນາະ ກໍຈະມີອິນດິເຄເຕີທີ່ຂ້າພະເຈົ້າເອງພັດທະນາເນາະ ກໍຈະມີຢູ່ສອງໂຕເນາະ ກໍຄືຈະເປັນ Buy on Pulse ເນາະ ກັບ Multi Time Frame ເນາະ SMC. Multi Time Frame ໂຕນີ້ເນາະ ກໍຈະ ນີ້ມັນຈະບອກໃນສ່ວນຂອງ ຂ້າພະເຈົ້າຈະເວົ້າຫຼາຍຄືເນາະ ມັນຈະບອກໃນສ່ວນຂອງເທຣນເນາະ ກໍຄືມັນຈະເຊັກໃຫ້ວ່າເທຣນນະເວລານັ້ນນະເປັນເທຣນຫຍັງເນາະ. ກໍຄືສີຂຽວກໍໝາຍເຖິງເທຣນຂາຂຶ້ນເນາະ ຂາຂຶ້ນ. ແຕ່ວ່າໃນນີ້ມັນຈະມີລະດັບ time frame 5 ນາທີເນາະ ທີ່ວ່າມີການ ເອີ້ນວ່າມີສັນຍານ reversal ລົງມາເນາະ. ແລະ ຕົວລຸ່ມກໍມີສັນຍານ reversal ເປັນໜ່ວຍໄຟເນາະ ໜ່ວຍໄຟນ້ອຍໆນີ້ຢູ່ນີ້ ໃນລະດັບ time frame 5 ນາທີເນາະ. ປັດຈຸບັນຂ້າພະເຈົ້າເປີດຢູ່ time frame H1 ເນາະ ເພື່ອວ່າເຮົາຈະເບິ່ງໂຄງສ້າງໂດຍລວມຂອງຕະຫຼາດ. ຖ້າວ່າເປັນມືເກົ່າເນາະ ກໍໜ້າຈະຮູ້ແລ້ວວ່າເຮົາຄວນຈະເທຣດຝັ່ງໃດເນາະ ກໍຄືເຮົາຈະເນັ້ນທີ່ໄປຝັ່ງ buy ເນາະ. ກໍຄືວ່າ ຖາມວ່າຝັ່ງ buy ແລ້ວມັນຈະຊະນະຕະຫຼອດບໍ່? ກໍບໍ່ເນາະ, ມັນກໍຂຶ້ນກັບວ່າເຮົາ ນະເວລານັ້ນເຮົາເຂົ້າໃນຊ່ວງໃດເນາະ. ຄືວ່າເຮົາຈະເບິ່ງຫຼາຍໆອົງປະກອບເນາະ. ໃນສ່ວນນີ້ ໃນສ່ວນທີ່ເປັນອິນດິເຄເຕີຂອງຂ້າພະເຈົ້າເນາະ, ໃນສ່ວນຂອງອິນດິເຄເຕີເຂົາກໍຈະບອກເນາະ ກໍຄືເນາະ ຈະມີຕົວນີ້ ກໍຄືໝາຍເຖິງ Super Trend ເນາະ, Super Trend ທີ່ບອກວ່າ ນະຕອນນີ້ກໍຄືເທຣນໃນສ່ວນຂອງຂາຂຶ້ນຍັງມີໂມເມັນຕັມຄ່ອນຂ້າງທີ່ຈະໂອເຄ ແລະ ແລ້ວກໍຈະມີ Multi SMA EMA ພວກນີ້ເນາະ ພວກນີ້ມາຄອນເຟີມອີກເນາະ. ແຕ່ວ່າທັງນີ້ທັງນັ້ນເນາະ ການຄອນເຟີມ buy ເນາະ ໃນສ່ວນຂອງການ cross ຂຶ້ນຂອງການເປີດ position ການອັນນັ້ນເອີ້ນວ່າ ເອີ້ນວ່າ ການໄຕ່ຂຶ້ນຂອງລາຄາເນາະ, ການໄຕ່ຂຶ້ນ ກໍຄືລາຄາທຳການຍົກ high ຍົກ low ຂຶ້ນແລ້ວຢືນເໜືອ, ຢືນເໜືອກໍຄືຈະເປັນຢືນເໜືອໂຊນຂອງ Multi SMA ທີ່ຂ້າພະເຈົ້າພັດທະນາຂຶ້ນມາເນາະ. ຢືນເໜືອປຶບ ຈົບແທ່ງຂຽວ ເຮົາກໍຄ່ອຍພິຈາລະນາ position buy ເນາະ. ແຕ່ຖ້າເຮົາເທຣດໃນລະດັບ time frame 1 ຊົ່ວໂມງ ແນ່ນອນເພື່ອນໆຈະ ເອີ້ນວ່າເດືອນໜຶ່ງນີ້ອາດຈະໄດ້ເຂົ້າບໍ່ຮອດ 10 ອອເດີເນາະ, ເພາະວ່າເຮົາຕ້ອງໄດ້ຖ້າດົນເນາະ ຄອນເຟີມລັກສະນະແບບນີ້ໄດ໋. ເພາະວ່າແຕ່ລະ time frame ເນາະ ອາດຈະໄດ້ເຂົ້າ ຫຼືອາດຈະຫຼາຍກວ່າ 10 ເນາະ. ເຮົາກະຖ້າວ່າມີໂອກາດນັ່ງເຝົ້າເນາະ, ແຕ່ໃນສ່ວນຂອງຂ້າພະເຈົ້າຈະເປັນແບບສາຍໄປໄວມາໄວເນາະ, ກໍຄືວ່າເຮົາຈະເຮັດພາລະກິດໃຫ້ມັນຈົບໆໄປ ແລ້ວເຮົາກໍຈະຄ່ອຍໆໄປຫາຢ່າງອື່ນເຮັດ, ກໍຄືເຮົາຈະມີເປົ້າລາຍວັນໃຫ້ກັບຕົວເອງ. ອັນນີ້ແມ່ນໃນສ່ວນຂອງໂຄງສ້າງຄ່າວໆເນາະ. ໃນສ່ວນ setting ຕ່າງໆນີ້ ຂ້າພະເຈົ້າອາດຈະຍັງບໍ່ໄດ້ອະທິບາຍເນາະ, ເພາະວ່າເປັນອິນດິເຄເຕີທີ່ຂ້າພະເຈົ້າເອງກໍເອົາພັດທະນາເພື່ອມາໃຊ້ເອງເນາະ, ກໍເລີຍວ່າບໍ່ໄດ້ແຈກ ບໍ່ໄດ້ຫຍັງເນາະ. ແຕ່ຖາມວ່າເພື່ອນໆສົນໃຈເນາະ ຢາກໄດ້ເນາະ ຢາກໄດ້ກໍເຮົາອາດຈະທັກແຊັດກັນມາລົມເງື່ອນໄຂເລັກນ້ອຍເນາະ. ອັນນີ້ແມ່ນ setting ພາຍໃນເນາະ ທີ່ຂ້າພະເຈົ້າໄດ້ທຳການພັດທະນາຂຶ້ນວ່າ ເຮົາມັກໃຫ້ມັນມີຊິກແຊັກນຳບໍ່ ຫຼືນີ້ນັ້ນ ກໍໄດ້ເນາະ. ແຕ່ ຕ່ໃນນີ້ເພື່ອນໆກໍຈະເຫັນເນາະ ມັນກໍຈະມີຊິກແຊັກທີ່ວ່າມີລະບຸຕົວເລກເນາະ ໜຶ່ງເນາະ ໜຶ່ງ ສອງ ກໍຂຶ້ນ ດຽວຂ້າພະເຈົ້າເບິ່ງ ມັນຈະມີໜຶ່ງ ສະວິງ ຄືສະວິງເວບໜຶ່ງ ລົງມາເວບສອງ ຂຶ້ນສາມ ລົງສີ່ເນາະ ຈົບຫ້າ ຈົບຫ້າ. ຖ້າເພື່ອນໆຢາກຢູ່ໃນສາຍອີລຽດເວບເນາະ ກະໂຕນີ້ກະຈະຊ່ວຍໄດ້ເນາະ ເພາະວ່າມັນກະຄືວ່າຖ້າລາຄາມັນຂຶ້ນໜຶ່ງລົງສອງ ເຮົາກະມີໂອກາດທີ່ຈະເປີດໂພຊິຊັນຕາມໂຟໂລ ເພາະວ່າຂາທີ່ຍາວເນາະ ເອີ້ນວ່າໃນອີລຽດເວບ ຂາຍາວຈະເປັນຂາເວບສາມ ຫຼື ເວບຫ້າເນາະ ທີ່ວ່າຈະມີ ເອີ້ນວ່າແລ່ນຊ່ວງຍາວ. ສະນັ້ນ ຖ້າຢູ່ໃນອີລຽດເນາະ ເວບສາມສ່ວນຫຼາຍນີ້ມັນຈະເປັນໃນຊ່ວງຂອງການແລ່ນຈາກສູນໄປຫາ 161.8 ເນາະ ຂອງຟີໂບນາຊີເນາະ ຫຼືຖ້າຜູ້ໃດລົງເລິກກໍອາດຈະມີຫຼາຍໆໂຕຢູ່ໃນຫັ້ນທີ່ວ່າມັນ ຂ້າພະເຈົ້າກໍບໍ່ໄດ້ ເອີ້ນວ່າເຄີຍລົງເລິກ ແຕ່ວ່າຂ້າພະເຈົ້າກໍຈັບແຄ່ບາງຢ່າງມາໃຊ້ເນາະ ເຮົາກໍບໍ່ໄດ້ຈັບທັງໝົດ. ສະນັ້ນໃນທີ່ນີ້ ທາມເຟຣມ ຕົວມັລຕິທາມເຟຣມກໍຈະມີເຊັດຕິງຕ່າງໆ ເຊິ່ງຂ້າພະເຈົ້າກໍຈະບໍ່ໄດ້ເວົ້າໃນຄລິບນີ້ເນາະ. ຕອນນີ້ຂ້າພະເຈົ້າຈະມາເປີດໂພຊິຊັນໃຫ້ເບິ່ງເນາະ ກໍຄືວ່າຂ້າພະເຈົ້າໃຊ້ເນາະ ກໍຄືຕອນນີ້ຂ້າພະເຈົ້າຈະເທຣດດ້ວຍຕິກເມວເນາະ ກໍຄືຂ້າພະເຈົ້າໃຊ້ໂບຣກເກີຕິກເມວເນາະ ເພາະວ່າຕິກເມວຈະຄອນເນັກກັບເທຣດດິງວິວໄດ້ເລີຍ ກໍຄືສາມາດເປີດໂພຊິຊັນຜ່ານເທຣດດິງວິວໄດ້ເລີຍ. ອັນນີ້ໃນສ່ວນຂ້າພະເຈົ້າຍັງລອງເນາະ ອັນນີ້ມັນຈະເປັນບັນຊີເດໂມເນາະ ຂ້າພະເຈົ້າຍັງລອງໃນເດໂມເນາະ ແຕ່ວ່າເຮົາກໍສາມາດສະຫຼັບເປັນບັນຊີຈິງໄດ້ເນາະ ສະຫຼັບເປັນບັນຊີຈິງໄດ້ ບໍ່ຕ້ອງຊີຣຽສເນາະ. ແນ່ ມັນຈະມີຢູ່ນີ້ ສະຫຼັບ ມັນຈະມີໄລຟ໌ເນາະ ຖ້າວ່າບັນຊີຈິງມັນກໍຈະຂຽນວ່າໄລຟ໌ເນາະ ຖ້າບັນຊີເດໂມກໍຈະຂຽນວ່າເດໂມ. ຕອນນີ້ຂ້າພະເຈົ້າມີໂປຣຟິດຢູ່ທີ່ ພອດສະຕາດຢູ່ທີ່ 100,000 ເນາະ ແຕ່ໂປຣຟິດເຮົາກະບວກມາແລ້ວ 3,700 ເນາະ ກະໃຊ້ເວລາຢູ່ມື້ໜຶ່ງເນາະ. ຕອນນີ້ຂ້າພະເຈົ້າທົດລອງອິນດິເຄເຕີເນາະ ກໍຄືວ່າລອງນັ່ງເທກແອັກຊັນ ແບັກເທສເນາະ ເພາະວ່າເຮົາ ບາງເທື່ອເຮົາເທຣດ ມັນກໍຕ້ອງໄດ້ແບັກເທສໃຫ້ມັນຫຼາຍເທົ່າທີ່ຈະຫຼາຍໄດ້. ແລ້ວຕອນນີ້ດຽວຂ້າພະເຈົ້າຈະມາພິຈາລະນາເນາະ ໃນສ່ວນນີ້ເນາະ ເຮົາຄິດວ່າຕາມລະບົບ ຖ້າວ່າເປັນ SMC ເນາະ ມັນກໍຈະມີໂຊນ ຕອນນີ້ມັນເຂົ້າໂຊນອັນນ່າ ມັນຈະມີອັນນ່າ ພຣີມຽມເນາະ ດ້ານລຸ່ມກໍຈະເປັນດິສຄາວເນາະ ດິສຄາວສຳລັບບາຍເນາະ ພຣີມຽມສຳລັບເຊລ. ມັນອາດຈະແລ່ນຂຶ້ນໂຊນພຣີມຽມສຳລັບເຊລຢູ່ ແຕ່ວ່າເຮົາສັງເກດໂມເມັນຕັມຂອງຝັ່ງບາຍຄ່ອນຂ້າງຮຸນແຮງນະ ສະນັ້ນເຮົາຈະບໍ່ເຊລເນາະ ເຮົາຈະເບິ່ງລັກສະນະຂອງການເບຣກເອົາເນາະ ກໍຄືວ່າເຂົາຕອນນີ້ພະຍາຍາມທີ່ຈະຢືນເໜືອໂຊນ ຢືນເໜືອສະວິງໄຮກ່ອນໜ້າ ແລະ ກໍຈະໄປຕໍ່ເນາະ. ຖ້າວ່າເຂົາໄປຕໍ່ ກໍມີໂອກາດທີ່ເຂົາຈະແລ່ນຂຶ້ນໄປ ເບິ່ງ ອັນເຮົາຈະໄປຫາລອງເບິ່ງວ່າໂອກາດທີ່ເຂົາຈະແລ່ນຂຶ້ນເນາະ. ໂຕນີ້ເຮົາກໍບໍ່ສາມາດກາຣັນຕີໄດ້ວ່າເປົ້າຂອງເຂົາຄືຢູ່ໃສເນາະ ແຕ່ເຮົາກໍຈະພະຍາຍາມເກາະກະແສໄປ ເພາະເຮົາບໍ່ຮູ້ຈຸດຈົບຂອງ ນະເວລານີ້ວ່າເຈົ້າເນາະ ລາຍໃຫຍ່ນີ້ເຂົາຈະຕ້ອງການໃຫ້ມັນຈົບຢູ່ທີ່ຈຸດໃດເນາະ. ຄືຕອນນີ້ເນາະ ມັນແລ່ນຂຶ້ນໄປທຳການເບຣກເອົາເນາະ ເບຣກເອົາກໍຄື 161.8 ຂຶ້ນໄປແລ້ວນະ. ເປົ້າທີ່ມັນຄວນຈະເປັນກໍຄື 261.8 ເນາະ ມັນກໍຈະຈົບຢູ່ລາຄາຢູ່ທີ່ປະມານ 4,200 ກວ່າເນາະ 4,200 ກວ່າ. ເຊິ່ງເຮົາກໍບໍ່ສາມາດກຳນົດໄດ້ຕາຍຕົວ ເພາະວ່າເຮົາບໍ່ໄດ້ແມ່ນຍຳຂະໜາດນັ້ນເນາະ. ເຮົາຈະເທຣດໂດຍອີງໃສ່ຄວາມໜ້າຈະເປັນ ແລະ ພະຍາຍາມເກາະເນາະ ໂດດຂຶ້ນທ້າຍລົດຂອງລາຍໃຫຍ່ຂອງເຈົ້າເນາະ ເຮົາຈະບໍ່ສວນ. ຖ້າເຮົາໄປເປີດສວນ ໂອກາດທີ່ເຮົາຈະແພ້ຕະຫຼາດກະຄ່ອນຂ້າງສູງ. ຫຼັງຈາກເຮົາຮູ້ແລ້ວເນາະວ່າເຮົາຈະຫຼິ້ນຝັ່ງໃດ ໂອເຄ ຮູ້ແລ້ວວ່າຕົວເອງຈະຫຼິ້ນຝັ່ງໃດ ສະນັ້ນເຮົາຈະໄປໂຟກັສທີ່ທາມເຟຣມທີ່ເຮົາຈະເຂົ້າແລ້ວ. ສະນັ້ນຂ້າພະເຈົ້າຈະເປັນຄົນທີ່ມັກເທຣດທາມເຟຣມນ້ອຍເນາະ ເປັນຫຼັກ ເພ ະວ່າເຈົ້າມັກເທຣດ time frame M1 ເນາະ M1 M5 ໃຫຍ່ສຸດກໍຈະປະມານ M15 ທີ່ຂ້າພະເຈົ້າຊິຂຶ້ນເນາະ. ຫຼັງຈາກທີ່ເຮົາໄດ້ລົມກັນເນາະ ຂ້າພະເຈົ້າ ເຮົາໄດ້ຕົກລົງກັນເນາະ ວ່າເຮົາຈະໂຟກັສ buy ເນາະ. ຊັ້ນຖ້າວ່າເຮົາຈະ buy ໄດ້ກໍຄືນີ້ແຫຼະ ມັນກໍຈະມີໂຊນຕ່າງໆເນາະໃຫ້ເຮົາເຂົ້າເນາະ ຄືຕົວນີ້ມັນກໍຈະມີ multi time frame SMC ເທຣນບອກວ່າເປັນຂາຂຶ້ນເນາະ ແລະກໍມີເອີ້ນ demand supply ເນາະ ມີ order block ພວກນີ້ທີ່ວ່າ ແລະກະມັນກະຈະມີໂຊນ discount ຂອງໃນແຕ່ລະ time frame ເນາະ. ສະນັ້ນຕົວນີ້ເຮົາ M1 ມັນກະຈະມີໂຊນ discount premium ຂອງເຂົາເນາະ ໃນແຕ່ລະ time frame ຈະບໍ່ຄືກັນ. ແລະຕົວນີ້ຖ້າວ່າເຮົາຈະເປີດ position buy ເນາະ position buy ເນາະ ເຮົາຈະເປີດຈັງຫວະໃດເຮົາຈະເປີດ ແມ່ນຕາມອັນທີໜຶ່ງເນາະ ມັນກໍຈະມີ ເພື່ອນໆຈະເຫັນນີ້ເນາະ ອັນນີ້ລູກສອນນ້ອຍໆ ສັນຍານ sell ເນາະ ລູກສອນສີຂຽວນີ້ສັນຍານ buy ເນາະ. ແຕ່ຖ້າວ່າມັນບໍ່ເກີດສັນຍານແບບນັ້ນ ເຮົາກໍລໍຖ້າມັນຢືນເໜືອ multi ເອີ້ນ multi ອັນນ່າ multi SMA ເນາະ multi moving average ແລະກະເພື່ອນໆຈະເຫັນເສັ້ນສີເຫຼືອງກໍຄືເສັ້ນ moving average 200 ເນາະ ກໍຄືຖ້າມັນຢືນ ພະຍາຍາມຢືນໄດ້ເນາະ ແຕ່ຊົງກໍຕ້ອງງາມແດ່ໜ້ອຍໜຶ່ງເນາະ. ຖ້າວ່າຊົງເກັບຊົງບໍ່ຢູ່ ເຮົາກໍບໍ່ເທຣດ ບໍ່ take action ເພາະວ່າຖ້າເຮົາບໍ່ເທຣດ ເຮົາກໍບໍ່ສ່ຽງເນາະທີ່ຈະເສຍເງິນ ເພາະວ່າໜ້າເທຣດໂອກາດເຂົ້າມັນກໍມີຄ່ອນຂ້າງຫຼາຍ. ຖ້າເຮົາຮູ້ແລ້ວເນາະວ່າເຮົາຈະເຂົ້າ buy ເນາະ ເຮົາຈະເຂົ້າ buy ສິ່ງທີ່ເຮົາຕ້ອງລໍກໍຄືລໍການ retest ເນາະ retest ການ rebound ລົງມາເພື່ອໄປ test retest ໂຊນເນາະ. ໂຊນທີ່ເຮົາຈະລໍກໍຈະມີນີ້ແຫຼະ demand supply ຕົວນີ້ ຖ້າວ່າເຂົາຫຼຸດ ເຮົາກໍຈະລໍແຖວ ຖ້າເຂົາຫຼຸດເຮົາກໍລໍ demand ແຖວນີ້ ລໍ buy ລໍ position buy ເພາະເວລາເຂົາຫຼຸດເນາະ ເຂົາກໍຈະຕ້ອງເຈີກັບແຮງປະທະໃນການເອີ້ນຊື້ກັບເນາະ ເອີ້ນວ່າຊື້ກັບຂຶ້ນໄປ. ເພາະວ່າແນ່ນອນເນາະ ເວລາມີຄົນ buy ຢູ່ລຸ່ມເນາະ ມີຄົນ buy ຢູ່ ເຂົາຊື້ຢູ່ແຖວລຸ່ມແລ້ວເນາະ ບາງຄົນຂຶ້ນ ລາຄາມັນແລ່ນຂຶ້ນໄປ ເຂົາຫຼາຍຄົນອາດຈະຄິດວ່າ ໂອ້ ມັນລາຄາສູງແລ້ວເນາະ ກໍຈະພະຍາຍາມ take action ກໍຄືຈະ sell ປະມານ sell ອອກເພື່ອທຳກຳໄລເນາະ. ຖ້າ sell ອອກປະລິມານຫຼາຍໆ ກໍອາດຈະເຮັດໃຫ້ລາຄາມີການຕົກລົງມາເນາະ ຕົກລົງມາແຕ່ບໍ່ຫຼຸດເນາະ ບໍ່ຫຼຸດ ເພາະວ່າເຈົ້າຍັງບໍ່ໄດ້ take action ເນາະ ເຈົ້າກໍຍັງບໍ່ທັນໄດ້ ເຂົາເອີ້ນວ່າຍັງບໍ່ທັນປ່ອຍຂອງທັງໝົດ ແຄ່ລໍ້ເມົ້າ. ບາງຄົນເຫັນຕົກລົງແຮງ sell ແຫຼະບາດນີ້ ຕ້ອງເປັນຈັງຫວະ sell ກໍພາກັນໂດດເຂົ້າໄປເພື່ອ sell ແຕ່ອາດຈະເປັນແຄ່ ເຂົາເອີ້ນວ່າການຫຼອກຕາ ການເທຂາຍແບບຫຼອກຕານະ. ເຂົາກໍອາດຈະລໍ້ກິນ SL ຂອງບັນດາລາຍຍ່ອຍເນາະ. ອັນນີ້ທັງນີ້ທັງນັ້ນທັງມວນເນາະ ບໍ່ມີຫຍັງຮ້ອຍ ສິ່ງທີ່ຮ້ອຍທີ່ສຸດກໍຄືເຮົາຕ້ອງມີ TP SL. ເພາະຫຍັງ? ເພາະວ່າປອດໄພທີ່ສຸດກໍຄືການມີ SL ຫັ້ນແຫຼະ. ເຮົາບໍ່ສາມາດຮູ້ຕະຫຼາດໄດ້ 100% ເຮົາແຄ່ເທຣດຕາມຄວາມໜ້າຈະເປັນເນາະ ແລະກະການວິເຄາະຂໍ້ມູນເຊີງຄຸນນະພາບ ປະລິມານ ແລະກະທາງເຕັກນິກເນາະ. ຖ້າເປັນສາຍຂ່າວ ຫຼືວ່າພວກເທຣດທີ່ເທຣດຕາມປັດໄຈພື້ນຖານເນາະ ບາງຄົນກໍອາດຈະເບິ່ງຂ່າວເນາະ ເທຣດປັດໄຈພື້ນຖານວ່າ ຕົວຢ່າງເຮົາເທຣດທອງຄຳເນາະ ເຮົາອາດຈະອີງໃສ່ເສດຖະກິດຂອງອາເມລິກາເນາະ. ເຊັ່ນ ອາເມລິກາທີ່ປະກາດ ເວລາເພິ່ນປະກາດຂ່າວເນາະ ເວລາເພິ່ນປະກາດຂ່າວ ພວກຂ່າວເຟດ ພວກອັດຕາດອກເບ້ຍ ອັດຕາການຈ້າງງານພວກນີ້ non farm payroll ພວກນີ້ ຈະມີຜົນກັບລາຄາທອງຄຳ ຍ້ອນຖ້າເສດຖະກິດດີເນາະ ຖ້າເສດຖະກິດດີ ສ່ວນຫຼາຍຄົນກໍຈະຂາຍທອງຄຳອອກ ໄປຖືເປັນພັນທະບັດ ຫຼືຖືຫຍັງທີ່ເປັນປ່ຽນສະພາບຄ່ອງໄດ້ງ່າຍກວ່າເນາະ. ແຕ່ຖ້າວ່າເສດຖະກິດບໍ່ດີລະ ຄົນກໍຈະໄປຖືຊັບສິນມີຄ່າແທນເນາະ ອາດຈະເປັນຊື້ທອງຄຳ ນ້ຳມັນ ໄດມອນ ພວກນີ້ ພວກກາເຟ ພວກອື່ນໆເນາະ ມັນກໍມີຫຼາຍໂຕທີ່ເຂົາຊື້ ຫຼືບາງຄົນກໍຈະໄປຊື້ຫຸ້ນແທນ ເປັນພວກອິນເດັກ ພວກ S&P 500 ພວກນີ້ເປັນຕົ້ນ. ອັນນີ້ແມ່ນການຄາດເດົາ ໂດຍໃຊ້ຂໍ້ມູນເນາະ ຂໍ້ມູນທີ່ມີຢູ່ ເຊິ່ງເພື່ອນໆກໍສາມາດອ່ານຂ່າວໄດ້ເນາະ ມັນກໍມີຢູ່ໃນເວັບໄຊຕ່າງໆ ຈະເປັນພວກເວັບໄຊ Forex Factory ບໍ່ ພວກ investing.com ພວກອື່ນໆເນາະ ມັນມີຫຼາຍເວັບທີ່ເພື່ອນໆສາມາດໄປເບິ່ງຂໍ້ມູນໄດ້ ບໍ່ວ່າຈະເປັນກ່ຽວກັບຂໍ້ມູນຂ່າວສານເລື່ອງການລົງທຶນກ່ຽວກັບ AI ພວກຫຸ້ນ Nvidia ຕ່າງໆເນາະ ທີ່ວ່າມັນມີຜົນຕໍ່ກັບເສດຖະກິດຂອງອາເມລິກາ ພວກນັ້ນມີຜົນເນາະ ເພາະວ່າຖ້າວ່າການເຕີບໂຕສູງ ມີຜົນຕໍ່ເສດຖະກິດຂອງອາເມລິກາ ຖ້າເສດຖະກິດດີ ຄ່າເງິນແຂງຄ່າເນາະ ແຂງຄ່າໝາຍຄວາມວ່າລາຄາທອງຄຳຕ້ອງລົງ ມັນຈະເປັນທຳມະຊາດເນາະ. ໂອເຄ ເຮົາຈະບໍ່ນອກເລື່ອງເນາະ ແລະ ຕອນນີ້ຂ້າພະເຈົ້າຈະພາມາເບິ່ງການເຂົ້າ. ຖ້າເປັນແບບນີ້ເຮົາໂຟກັສບາຍແຫຼະເນາະ ເຮົາຕອບໃນໃຈແຫຼະ ຊິບາຍແຫຼະ ເຮົາຈະບາຍເນາະ. ສະນັ້ນຈະບາຍ ສິ່ງທີ່ເຮົາຈະລໍຖ້າກໍຄືການທີ່ເຂົາຈະຕ້ອງຢືນເໜືອນີ້ ເຂົາຕ້ອງຢືນເໜືອນີ້ໃຫ້ມາໄດ້ກ່ອນ ແລ້ວມີການຣີເທສໜ້ອຍໜຶ່ງ. ຖ້າເຮົາເປີດບາຍ ເຮົາກໍຈະ SL ດ້ານລຸ່ມນີ້ ແລ້ວເຮົາກໍຈະໄປ TP ແຖວໂຊນເທິງ. ເປັນຫຍັງເຮົາຈຶ່ງ TP ແຖວຊັບພາຍເນາະ? ກໍຄືໂຊນຊັບພາຍຈະເປັນໂຊນທີ່ມີການເຄື່ອນ take action ຫຼາຍເນາະ. ມັນບໍ່ແມ່ນແຕ່ເຮົາຄົນດຽວທີ່ແນມອອກເນາະ ແຕ່ມັນເປັນຄົນທັງໂລກເນາະ. ຂ້າພະເຈົ້າຈະເປັນຄົນທັງໂລກເນາະ ທີ່ເຂົາແນມອອກວ່າ ອັນນີ້ຄືໂຊນດີມານຊັບພາຍເນາະ. ບາງຄົນກໍຈະເຫັນວ່າ ບາງຄັ້ງເປັນຫຍັງດີມານຮັບບໍ່ໄດ້ ມັກທະລຸດີມານແລ້ວປຶບ ຈຶ່ງຄ່ອຍກັບຂຶ້ນ. ເພາະວ່າເຂົາເຫັນເນາະ ເຂົາເຫັນວ່າ ອັນນີ້ດີມານ ຄົນຈະເຂົ້າຊື້ ແລະ ຄົນຈະວາງ SL ຢູ່ໃສ ເຂົາເຫັນເນາະ ເອີ້ນວ່າຈະເຫັນອັນນ່າ pending ເນາະ ບັນດາ pending ບັນດາ SL ຕ່າງໆ ທີ່ມັນເກີດຂຶ້ນ ເຂົາອາດຈະຈົງໃຈເນາະ. ອັນນີ້ຂ້າພະເຈົ້າກໍຄິດວ່າມີສ່ວນເນາະ ຈົງໃຈໃຫ້ຕິດອໍເດີ ແລະກະເອີ້ນວ່າຕິດ SL ພ້ອມ ເພາະວ່າໃນຕະຫຼາດເນາະ ມັນຈະມີຄົນໜຶ່ງໄດ້ ແລະ ອີກຄົນໜຶ່ງຈະເສຍ ມັນຈະເປັນການປ່ຽນມື. ຖ້າຄົນໜຶ່ງເສຍ ອີກຄົນໜຶ່ງຈະໄດ້ ມັນເປັນທຳມະຊາດຂອງມັນ. ຕົວຢ່າງ ຖ້າວ່າເຮົາຂາຍບໍ່ມີຜູ້ຊື້ ເຮົາກໍບໍ່ສາມາດຂາຍໄດ້ ມັນຕ້ອງມີຄົນພ້ອມທີ່ຈະຊື້ໃນແຕ່ລະໂຊນເນາະ. ຕອນນີ້ລາຄາມີການດີດໂຕຂຶ້ນເນາະ ຂ້າພະເຈົ້າຈະເບິ່ງເນາະວ່າເຂົາດີດ ເຂົາຂຶ້ນມານີ້ ເຂົາຈະສາມາດເບຣກເອົາ ບໍ່ແມ່ນເບຣກເອົາແມ ເຂົາເຈົ້າຈະຢືນເໜືອໄດ້ບໍ່? ຈາກອັນນັ້ນເນາະ ເອີ້ນວ່າຈາກປະສົບການເນາະ ຈັງຫວະນີ້ກໍສາມາດເຂົ້າໄດ້ແລ້ວເນາະ. ເຊິ່ງເພາະວ່າເຮົາຈະສັງເກດເຫັນການໄຕ່ຂຶ້ນຂອງເຂົານີ້ ເຂົາທຳການດີດຂຶ້ນລົງເນາະ ສະວິງ ກໍຄືມັນຈະມີສອງໄຮ ແລະກະສອງໂລ ມັນເອີ້ນວ່າມັນເຂົ້າເງື່ອນໄຂການເປັນເທຣນເນາະ ແລ້ວມັນເຂົ້າເງື່ອນໄຂການເປັນເທຣນແລ້ວ ເຮົາສາມາດພິຈາລະນາເຂົ້າບາຍໄດ້ ແຕ່ວ່າເພື່ອຖ້າຢາກໃຫ້ຊົວ ເຮົາກໍອາດຈະລໍຖ້າໃຫ້ມັນທຳການເບຣກເອົາຂຶ້ນໄປເນາະ ແລ້ວຈຶ່ງຄ່ອຍເປີດໂພຊິຊັນບາຍ. ແຕ່ທັງນີ້ທັງນັ້ນເນາະ ເພື່ອນໆກໍຕ້ອງເຂົ້າໃຈວ່າການເທຣດມີຄວາມສ່ຽງ ສະນັ້ນຈະຕ້ອງມີການວາງໂພຊິຊັນ ມີການວາງ TP SL ເນາະ ມີການວາງ TP SL ຂ້າພະເຈົ້າລົງໄປກົດ ໄປເລີກອອກ ໄປເລີກ multi time frame ອອກ multi SMC time frame ອອກ. ສະນັ້ນຂ້າພະເຈົ້າຈະລອງກົດ position buy ລອງເບິ່ງເນາະ. ສະນັ້ນເຮົາຈະເປີດ buy market ເນາະ ຕົວນີ້ broke signal ເນາະ ເຮົາຈະເປີດ buy market ຂ້າພະເຈົ້າຈະກົດ buy ໄປເລີຍເນາະ. ໂອເຄ ຫຼັງຈາກນັ້ນເຮົາຕິດ buy ແລ້ວເນາະ ຕິດ buy signal ເຂົາມັນຈະມີສອງປະເພດບັນຊີ ກໍຄືຈະມີບັນຊີ raw ກັບບັນຊີ ບັນຊີ raw ກັບບັນຊີ ມັນຈະມີ classic ກັບ raw ເນາະ. Bottom right ຂ້າພະເຈົ້າຈະຍ້າຍມາ bottom right ແທນ. ຂ້າພະເຈົ້າກໍບໍ່ໄດ້ປັບຫຍັງມາຫຼາຍເນາະ ກໍຄືວ່າຕົວນີ້ SL ເດ ເຮົາຈະວາງ SL ຢູ່ທີ່ sorry ຕົວນີ້ TP ເຮົາກໍຈະໄປຢູ່ທີ່ນີ້ confirm ໂອເຄ ອັນນີ້ວ່າພອດເດໂມເນາະ ສະນັ້ນເພື່ອນໆບໍ່ຕ້ອງສົນໃຈຕົວນີ້ ລົບເລີຍ. ແຕ່ອະນາຄົດເຮົາຈະລອງພອດຈິງໃຫ້. ຄັນເພື່ອນໆເຫັນວ່າເນາະ ລາຄາບໍ່ແລ່ນເນາະ ມັນຈະບໍ່ແລ່ນຂຶ້ນຢືນເໜືອ ແຕ່ວ່າມັນທຳການຣີບາວລົງມາ ຣີບາວລົງມາ ຮອດ SL ບໍ່? ຖ້າຮອດ SL ເຮົາກໍຕ້ອງຍອມແພ້ໄປ ແລະ ຫາຈັງຫວະໃນການເຂົ້າໃໝ່ເນາະ. ເຊິ່ງຖ້າຫາກວ່າເຮົາຈະເຂົ້າ ເຮົາກໍຕ້ອງລໍຖ້າໃຫ້ເຂົາຢືນເໜືອເໝືອນເດີມເນາະ, ຢືນເໜືອເໝືອນເດີມໄດ້ປຶບ ແລ້ວຈັ່ງຄ່ອຍພິຈາລະນາເຂົ້າ position buy ເນາະ. ຮູ້ສຶກວ່າອາດຈະຍັງມີແຮງເທລົງມາປະທະຕື່ມ ເຫັນລາຄາຖອດໄສ້ຢູ່ນີ້ ໃນລະດັບ time frame M1 ເນາະ. ເຊິ່ງຕອນນີ້ເຮົາກໍຈະຕິດລົບໄປຢູ່ທີ່ 200 ກວ່າດອນເນາະ. ຕອນນີ້ແມ່ນຖືກ SL ໄປແລ້ວເນາະ, ຖືກ SL ໄປແລ້ວ. ຖືກ SL ໄປແລ້ວ ອໍເດີໜຶ່ງເນາະ. ເຂົາເຈົ້າຈະເປີດອີກ position buy ເນາະ, position buy ເນາະ ເຂົ້າໄປ. ເພາະວ່າຂ້າພະເຈົ້າແນມເນາະ ກໍຄືວ່າຂອງເຂົາ ເຮົາແນມ ເຮົາທັງສອງຝ່າຍແນມວ່າມັນຈະຂຶ້ນເນາະ, ຕັ້ງແຕ່ວ່າມັນບໍ່ທັນຊັດເຈນແຫຼະ ເຮົາເຂົ້າ ອາດຈະເປັນເຂົ້າໄວເກີນໄປ. SL ຂ້າພະເຈົ້າຈະວາງຢູ່ເຫຼືອລົງຊະ ຄອນເຟີມ ຈັດໄປ. ຕອນນີ້ເຮົາກໍບວກມາຢູ່ 65 ເນາະ ຈາກຈຸດທີ່ເຮົາເຂົ້າເນາະ ຢູ່ບ່ອນນີ້ ຈາກຈຸດທີ່ເຮົາເຂົ້າ ເຮົາຈະໄປ TP ຢູ່ນີ້ເນາະ ແລະ SL ຂ້າພະເຈົ້າວາງຢູ່ນີ້ ມັນຈະໄປເປັນ RR 1 ຕໍ່ 2 ເນາະ. ເມື່ອກີ້ນີ້ເຮົາກໍ SL ໄປແລ້ວ SL ໄປຢ່າງສະຫງ່າງາມ. ເຮົາຈະມາເບິ່ງເນາະ ເມື່ອກີ້ເຮົາ SL history ເຮົາເນາະ SL ເຮົາ SL ໄປເທົ່າໃດເມື່ອກີ້? 268 ດອນເນາະ. ເມື່ອກີ້ເຮົາ SL ໄປແລ້ວ 268 ດອນລາເນາະ. ບໍ່ແມ່ນທຸກອໍເດີຈະແມ່ນເນາະ, ເພື່ອນກໍຈະເຫັນເນາະ ຕົວນີ້ຕິດລົບ ຕົວນີ້ບວກມາ 800 ຕົວນີ້ບວກມາ 300 ຕົວນີ້ລົບມາ 320 ເນາະ, ກໍຈະມີບວກ 1,500 ບວກ 1,300 ບວກ 300 ເນາະ ພວກນີ້. ລົບ 700 ກໍມີເນາະ, ລົບ 800 ກໍມີ, ລົບ 500 ກໍມີ, ລົບ 120 ທັງໝົດມັນຈະບໍ່ໄດ້ແມ່ນຂະໜາດນັ້ນ. ສະນັ້ນເພື່ອນໆຕ້ອງມີ SL ອັນນີ້ແມ່ນສຳຄັນທີ່ສຸດ, ຕ້ອງມີ SL ເພາະ SL ຈະຊ່ອຍໃຫ້ພອດຂອງເພື່ອນໆຢູ່ໃນສະພາວະທີ່ ເອີ້ນວ່າຕັດຂາດທຶນ. ບາງຄັ້ງມັນອາດຈະມີໂມເມັນທີ່ວ່າ ໂມເມັນຫຍັງ? ໂມເມັນທີ່ວ່າເຮົາ SL ໄປແລ້ວ ລາຄາດີດກັບໄປຕາມທິດທາງເດີມ ກໍບໍ່ເປັນຫຍັງ. ນັ້ນມັນອາດຈະເປັນວິທີການຝຶກໃຈອັນໜຶ່ງ ແລ້ວກະຝຶກການມີວິໄນຂອງຕົວເອງ. ສະນັ້ນເພື່ອນໆບໍ່ຕ້ອງໄປຊີຣຽສ, ແຕ່ຖ້າວ່າມັນເຂົ້າໂຄງສ້າງເນາະ, ມັນເຂົ້າໂຄງສ້າງແລ້ວ ຂ້າພະເຈົ້າຈະໃຫ້ເພື່ອນໆເບິ່ງຕົວຢ່າງເນາະ. ຕົວຢ່າງຕົວນີ້ ຖ້າມັນເຂົ້າໂຄງສ້າງແລ້ວເນາະ ເຮົາອາດຈະເພີ່ມອໍເດີໄດ້ເນາະ, ເຮົາອາດຈະເພີ່ມອໍເດີໄດ້ ເຮົາອາດຈະເພີ່ມອໍເດີໄດ້ອີກເນາະ, ເພີ່ມອໍເດີໄດ້ອີກ ກໍລະນີທີ່ວ່າເຮົາຢາກຈະ ເອີ້ນວ່າ ຢາກຈະເພີ່ມອັດຕາກຳໄລເນາະ, ອາດຈະເພີ່ມອໍເດີເຂົ້າໄປຕາມຄວາມສ່ຽງທີ່ຮັບໄດ້. ນະຕອນນີ້ເນາະ ກໍຄືວ່າເຮົາຈະປ່ອຍໃຫ້ມັນແລ່ນໄປ, ເຮົາກໍຈະມາເບິ່ງວ່າມັນຈະຮອດ TP ບໍ່ ຫຼືຫຍັງ ຫຼືມັນຈະລົງມາ SL ເໝືອນເດີມ. ເປັນໄປໄດ້ເນາະ, ເປັນໄປໄດ້ທັງສອງເບື້ອງ. ນັ້ນເພາະວ່າເຮົາບໍ່ແມ່ນເທບພະເຈົ້າ, ເຮົາບໍ່ແມ່ນມືໂປທີ່ວ່າຈະຕ້ອງຊະນະໃນທຸກໆການເທຣດ, ແຕ່ວ່າເຮົາຈະເປັນນັກບໍລິຫານ, ເຮົາຈະເປັນນັກບໍລິຫານເງິນເນາະ. ເຮົາເລືອກທີ່ຈະຍອມແພ້ໃນບາງໂອກາດ ເພື່ອຈະຊະນະໃນອີກບາງໂອກາດທີ່ດີກວ່າເນາະ, ອາດຈະວ່າຈັ່ງຊີ້. ຕາມທິດສະດີມາກ ເລນິນ ບໍ່ແມ່ນເນາະ, ຕາມທິດສະດີຂອງຕົວເອງເນາະ. ອັນນີ້ມັນການເຂົ້າອໍເດີແບບທີ່ຂ້າພະເຈົ້າອະທິບາຍການເຂົ້າອໍເດີໃນສະໄຕຂອງຕົນເອງເນາະ, ໂດຍໃຊ້ເຄື່ອງມືທີ່ພັດທະນາເອງ, ທຸກຢ່າງທຳເອງ ເຮັດເອງ. ເຮັດເອງ ທຳເອງ ເທຣດເອງ ເຈັ້ງເອງ ລວຍເອງເນາະ ມັນກໍຈະຢູ່ໃນໝວດຂອງເອງເອງເບິດເລີຍ. ແລະ ນະຕອນນີ້ເນາະ ເຮົາຈະມາເບິ່ງນຳກັນ ແລະ ຂ້າພະເຈົ້າກໍຈະ ຖ້າໄດ້ພອດຈິງເນາະ ຖ້າມີໂອກາດໄດ້ເທຣດພອດຈິງ ຂ້າພະເຈົ້າກໍຈະມາເທຣດໃຫ້ເບິ່ງທຸກໆມື້ນີ້ແຫຼະ. ເຮົາຈະມາເທຣດໄປນຳກັນ ແລ້ວກໍຈະເບິ່ງໄປນຳກັນວ່າ ໂອເຄ ການເທຣດໃນຕະຫຼາດ Forex ຍາກບໍ່ ຫຼືມັນມີຫຍັງທີ່ວ່າສະຫຼັບຊັບຊ້ອນ ຫຍຸ້ງຍາກຫຼາຍເກີນໄປບໍ່? ແຕ່ຖ້າວ່າມີໂອກາດໄດ້ມານັ່ງລົມກັນເນາະ ຂ້າພະເຈົ້າແບ່ງປັນໃຫ້ ມັນບໍ່ຍາກດັ່ງທີ່ຄິດເນາະ ມັນບໍ່ໄດ້ຍາກເລີຍ ແຄ່ເຮັດຕາມຂັ້ນຕອນສອງສາມຢ່າງທີ່ຂ້າພະເຈົ້າແນະນຳໄປ ກໍຄືສາມາດທຳກຳໄລໄດ້ເລີຍເນາະ ເທຣດທຳກຳໄລໄດ້ເລີຍ. ແລະ ນີ້ກໍຄືຂ້າພະເຈົ້າຍັງບໍ່ມີພອດຈິງເນາະ ກໍຄືເອົາເດໂມມາໃຫ້ເບິ່ງກ່ອນເນາະ ຫວັງວ່າເພື່ອນໆຈະບໍ່ວ່າກັນເນາະ ເພາະວ່າໃນບາງຄັ້ງເນາະ ເຮົາກະມີຄວາມຈຳເປັນທີ່ຈະຕ້ອງເອົາເງິນໃນສ່ວນນັ້ນໄປໃຊ້ກ່ອນເນາະ ເພາະວ່າເຮົາມີຄ່າໃຊ້ຈ່າຍຫຼາຍເນາະ. ຍອມຮັບຄວາມຈິງວ່າໃນຍຸກທີ່ອັດຕາເງິນເຟີ້ແບບນີ້ ຄ່າໃຊ້ຈ່າຍກໍຄ່ອນຂ້າງທີ່ຈະຫຼາຍເນາະ ຄ່າໃຊ້ຈ່າຍນີ້ຄ່ອນຂ້າງທີ່ຈະຮັດຄໍຫອຍເລີຍກໍວ່າໄດ້. ບາງຄັ້ງຄອບຄົວ ບາງຄັ້ງກໍບໍ່ເຂົ້າໃຈ ແລ້ວກໍອາດຈະແຕກແຍກກັນເລີຍກໍມີເນາະ. ຍ້ອນຫຍັງ? ຖ້າເຮົາບໍ່ສາມາດເອົາຊະນະເງິນເຟີ້ ເຮົາບໍ່ສາມາດມີລາຍຮັບຫຼາຍກວ່າລາຍຈ່າຍ ສົມມຸດວ່າຍັງລຳບາກເນາະ ຍອມຮັບວ່າຊີວິດຕ້ອງລຳບາກແຫຼະ. ຫຼາຍຄົນອາດຈະແນມຫາຊ່ອງທາງການຫາເງິນອີກແບບໃໝ່ ແບບໃນຍຸກທີ່ມີ AI ເນາະ ຫຼາຍຢ່າງເນາະ ເຮັດໄດ້ຫຼາຍຢ່າງ ເປີດຊ່ອງ YouTube ສ້າງລາຍໄດ້ບໍ ຫຼືເປີດອີ່ຫຍັງ ຂາຍສິນຄ້າຢູ່ Etsy ບໍ Shutterstock ບໍ ພວກນີ້ມັນເຮັດໄດ້ ຫຼືຄົນເກັ່ງໆສາມາດສອນໄດ້ ກໍອາດຈະເຮັດຄອດອອນລາຍສອນຢູ່ໃນ Udemy ຕ່າງໆ Fiverr ພວກນີ້ມັນເຮັດໄດ້ເບິດເນາະ ຫຼືວ່າອາດຈະຂາຍສະຕິກເກີ ຖ້າອອກແບບເປັນແນວນີ້ກໍຂາຍສະຕິກເກີກໍໄດ້ເນາະ ຢູ່ໃນ LINE ສະຕິກເກີ ຂາຍຢູ່ໃນອັນນະ ອື່ນໆເນາະ ໄດ້ເນາະ. ຕອນນີ້ເຮົາຈະມາ ຕອນນີ້ຂຶ້ນແລ້ວເນາະ ຂຶ້ນແລ້ວ ຫຼັງຈາກເຮົາ SL ໄປແລ້ວ ອໍເດີໜຶ່ງ ເຮົາຈະວ່າເຮົາ SL ໄປແລ້ວ ອໍເດີໜຶ່ງ ເຮົາ SL ໄປແລ້ວ ອໍເດີໜຶ່ງ ແລ້ວເຮົາກໍມາເບິ່ງອໍເດີນີ້ວ່າມັນຈະແລ່ນຮອດ TP ຂອງເຮົາບໍ່. ອັນ TP ຂອງເຮົາກໍຄືໂຊນ supply ໂຊນດ້ານເທິງເນາະ supply ໂຊນດ້ານເທິງ ແລະ ຂ້າພະເຈົ້າຈະເລື່ອນ SL ມາບັງ ຕອນນີ້ຂ້າພະເຈົ້າເລື່ອນ SL ມາບັງຢູ່ທີ່ດ້ານໜ້າຂອງ position ເຮົາເນາະ. ແນ່ນອນ ຖ້າວ່າມັນກັບລົງມາເນາະ ມັນກັບລົງມາ ເຮົາກໍຈະບໍ່ຂາດທຶນ ແຕ່ວ່າເຮົາ SL ໄປແລ້ວໄມ້ໜຶ່ງເນາະ ແນ່ນອນເຮົາກໍຕ້ອງຂາດທຶນ ແຕ່ວ່າກໍຕ້ອງເກັບເນາະ ພະຍາຍາມເກັບໃຫ້ມັນໄດ້ຄືນ. ແຕ່ຕອນນີ້ຄວາມສ່ຽງຂອງເຮົາເປັນຈັ່ງໃດ? ຄວາມສ່ຽງຂອງເຮົາແມ່ນເປັນສູນເນາະ ເປັນສູນ ເພາະວ່າເຮົາບັງ SL ຢູ່ position ແລ້ວ. ຕອນນີ້ລາຄາເຮົາແລ່ນຂຶ້ນໄປແລ້ວ ເຮົາບວກຢູ່ທີ່ 543 ດອນ ຈາກເມື່ອກີ້ເຮົາ SL ໄປແລ້ວ 268 ເພື່ອນໆມາສັງເກດຢູ່ນີ້ ຕອນນີ້ເຮົາສາມາດ cover SL ໄປແລ້ວເນາະ ແຖມມີກຳໄລອີກໜ້ອຍໜຶ່ງ. ຖ້າເພື່ອນໆພໍໃຈເນາະ ກັບກຳໄລແລ້ວ ເຮົາສາມາດ close position ໄດ້ ໂດຍທີ່ບໍ່ຕ້ອງລໍຖ້າໄປເຖິງ TP. ແຕ່ຖ້າເຮົາຍັງໝັ້ນໃຈເນາະ ເຮົາຍັງຄິດວ່າເຮົາບໍ່ໄດ້ຊີຣຽສ ມັນຈະລົງມາຕ່ຳ ອັນນ່າ ໄມ້ກັນໜ້າທຶນເຮົາກະຢ່າມັນ ເຮົາກໍສາມາດປ່ອຍໄດ້ ຫຼືເຮົາຈະພະຍາຍາມ trailing ໄປເລື້ອຍໆກໍໄດ້. Trailing ກໍຄື ໃນກໍລະນີທີ່ເຮົາໝັ້ນໃຈເນາະວ່າ ຄືເຮົາລົມກັນເນາະ ມັນຈະແລ່ນຂຶ້ນໄປຮອດ ອັນນ່າ 42 ປາຍໆເນາະ 4200 ປາຍເນາະ ສະແດງມັນຈະແລ່ນຂຶ້ນມາເທິງ. ຖ້າເຮົາໝັ້ນໃຈວ່າມັນຈະແລ່ນຮອດເທິງ ເຮົາອາດຈະປ່ອຍກໍໄດ້ເນາະ ເຮົາອາດຈະປ່ອຍ position ຕົວນີ້ແລ່ນ ແລ້ວກໍໂດຍຊິເອົາ ອາດຈະໄປ TP ໄປຮອດພຸ້ນ. ແຕ່ໂດຍສ່ວນຕົວຂອງຂ້າພະເຈົ້າເປັນຄົນທີ່ບໍ່ມັກຖ້າແບບນັ້ນ ກໍຄືເຮົາຈົບງານໃນມື້ນີ້ ເຮົາຈົບມື້ນີ້ ເຮົາໄດ້ position ໜຶ່ງ ເຮົາຈົບງານມື້ນີ້ໄປ ເຮົາປິດຄອມ ໄປຫາເຮັດແນວອື່ນ ຫຼືອາດຈະໄປຫານັ່ງສັງສັນ ເຮັດກິດຈະກຳອື່ນ ຫຼືຫາແນວເຮັດອື່ນໆ ມັນເຮັດໄດ້ຫຼາຍຢ່າງເນາະ ໃນຊີວິດໜຶ່ງ ໃນມື້ໜຶ່ງເນາະ. ໄປຟິດເນັດບໍ ຫຼືໄປເຮັດທຸລະກິດເສີມ. ເຊິ່ງໃນໂປຣເຈັກຂອງຂ້າພະເຈົ້າກໍມີເນາະ ມີແຜນວ່າເຮົາຈະເຮັດເປັນກອງທຶນເນາະ ກໍຄືກອງທຶນນະ ດຽວເປັນກອງທຶນຫຍັງ ດຽວຈະມາເວົ້າສູ່ຟັງ. ຕອນນີ້ແມ່ນຫຍັງ? ມັນ TP ໄປແລ້ວເນາະ ຕອນນີ້ກໍຄື TP ໄປແລ້ວເນາະ TP ໄປແລ້ວເນາະ. ຊັ້ນເຮົາຈະໄປເບິ່ງວ່າ ອ້າວ ເຂົາກໍດັນດີເນາະ ເຮົາຢາກ TP ແລ້ວກໍດັນ ດັນແຮງອີກ. ອໍເດີແລກເນາະ ເຮົາອາດຈະເປັນຍ້ອນວ່າເຮົາວາງ SL ໃກ້ເກີນໄປເນາະ ເພາະວ່າມັນຍັງບໍ່ທັນຊັດເຈນ ມັນບໍ່ທັນຢືນ. ແຕ່ຖ້າມັນຢືນໄດ້ແບບນີ້ເນາະ ແຕ່ຖ້າມັນຢືນແລ້ວເນາະ ມັນຢືນ ມັນຊັດເຈນແລ້ວເນາະ ເຮົາອາດຈະ SL ຈະເຈາະແຖວນີ້ໄດ້ ຈະເຈາະໄດ້ເນາະ ຍ້ອນວ່າມັນຢືນ ມັນຄອນເຟີມແລ້ວເນາະ ມັນຄອນເຟີມ ມັນຈະໄປແລ້ວເນາະ. ແຕ່ຖ້າວ່າຂ້າພະເຈົ້າເຂົ້າຕັ້ງແຕ່ຕອນນີ້ ແຖວນີ້ ມັນຍັງບໍ່ທັນຄອນເຟີມເນາະ ຍັງບໍ່ທັນຢືນເໜືອເນາະ ແຕ່ວ່າໂຄງສ້າງລັກສະນະແບບນີ້ແມ່ນ ຂ້າພະເຈົ້າກາຣັນຕີວ່າເຂົາຈະໄປແລ້ວ ເຂົາຈະໄປແລ້ວ. ເຮົາກໍອີງ ຖ້າວ່າເປັນສາຍແພັດເທີນ ເພື່ອນໆກໍຈະຮູ້ວ່າແພັດເທີນເປັນແພັດເທີນຫຍັງ. ມັນກໍຈະເປັນພວກໄທຣແອງເກີນ ພວກແຟລັກພວກນີ້ ເທຣດແພັດເທີນກໍໄດ້ ພວກດັບເບິນບອດທອມ ພວກ QM ນູ່ນນີ້ນັ້ນ ເຕັມອະຫຍົກອະຫຍັກເນາະ ເພື່ອນໆ. ຖ້າມັກແບບນັ້ນກໍເທຣດແບບນັ້ນເນາະ ມັນເປັນອິດສະຫຼະໃນການເທຣດ ທຳກຳໄລ ບໍ່ມີທິດສະດີຕາຍຕົວ ບໍ່ມີທິດສະດີຕາຍຕົວ. ສຳລັບຂ້າພະເຈົ້າບອກໄປເລີຍວ່າບໍ່ມີທິດສະດີຕາຍຕົວ. ເຮົາມັກແບບໃດ ເຮົາເທຣດແບບໃດໄດ້ເງິນ ເທຣດແບບນັ້ນ ບໍ່ຈຳເປັນຕ້ອງໄປຊີຣຽສ ໄປຕາມເກມໃຜ ບໍ່ຕາມຂອງ ເຮົາບໍ່ຕາມຍຸກສະໄໝ ຕ້ອງຕາມ ແຕ່ສິ່ງທີ່ເຮົາຕ້ອງຕາມກໍຄືຕາມຄົນສຳເລັດເນາະ ຕາມຄົນທີ່ເຂົາເຮັດແລ້ວໄດ້ຜົນຈິງ. ການອ່ານປຶ້ມອ່ານໜັງສືກໍມີສ່ວນ ຍ້ອນວ່າເຮົາ ໃນບາງຢ່າງເຮົາບໍ່ຮູ້ ເຮົາກໍຕ້ອງໄດ້ສຶກສາ ສຶກສາໃຫ້ເຂົ້າໃຈ ແລະ ເອີ້ນວ່າຂັດເກົາໃຫ້ມັນເປັນໃນຮູບແບບສະໄຕຕົວເອງ. ສຳລັບຄລິບນີ້ ຂ້າພະເຈົ້າກໍຈະເອົາສ່ຳນີ້ເນາະ ຍ້ອນວ່າຖ້າວ່າເອົາອີກ ມັນກໍຈະດົນໄປກວ່ານີ້ແລ້ວ. ຕອນນີ້ກໍ 30 ກວ່ານາທີແລ້ວເນາະ. ສຳລັບເພື່ອນໆທີ່ມັກຄລິບໃນສະໄຕແບບນີ້ ຄັນເຂົ້າອໍເດີໃຫ້ເບິ່ງເລີຍເນາະ ແຕ່ມັນອາດຈະເສຍອັດຖະລົດໜ້ອຍໜຶ່ງ ຍ້ອນວ່າເຮົາເທຣດໃນພອດເດໂມ. ຖ້າມີໂອກາດໄດ້ເທຣດໃນພອດ ເອີ້ນວ່າພອດຈິງເນາະ ແລະ ການເຂົ້າອໍເດີຟີລລິງມັນຈະເປັນປະມານແບບໃດ ດຽວເຮົາຈະມາເບິ່ງນຳກັນເນາະ ໃນພອດຈິງ EP ຖັດໆໄປ. ຖາມວ່າເທຣດແບບນີ້ກັບແບບເດໂມຟີລລິງມັນຕ່າງກັນບໍ່? ຂ້າພະເຈົ້າຢາກບອກເລີຍວ່າມັນຕ່າງເນາະ ມັນຕ່າງເນາະ. ຍ້ອນຫຍັງ? ມັນຈະມີຄວາມຢ້ານເຂົ້າມາເນາະ ຄວາມຢ້ານເນາະ ການຕັດສິນໃຈທີ່ບໍ່ຮອບຄອບ. ແຕ່ຖ້າວ່າເຮົາຝຶກຊ້ຳໆ ຂ້າພະເຈົ້າຢາກບອກວ່າ ກຣາຟ ຊາດ ແມ່ນພຶດຕິກຳຊ້ຳໆ ຊ້ຳຊາກ. ເປັນຫຍັງເຂົາຈຶ່ງພັດທະນາເຄື່ອງມືຊ່ວຍເທຣດ ທີ່ເປັນພວກອິນດິເຄເຕີ ພວກທີ່ຕວດຈັບແພັດເທີນຕ່າງໆເນາະ. ພວກນີ້ເປັນພຶດຕິກຳຊ້ຳໆເນາະ ທີ່ສາມາດໃຊ້ທ່າເດີມໆໄດ້ໃນການເທຣດ, ແຕ່ບາງຄັ້ງມັນກໍເຮັດໃຫ້ເຮົາພອດແຕກໄດ້ ຖ້າເຮົາບໍ່ມີ SL ແລະ ໂອເວີເທຣດ ຫຼືວ່າການມາຕິງເກລຈົນເກີນກຳລັງ. ບາງຄັ້ງເຮົາອາລົມເສຍ ມີສ່ວນເຮັດໃຫ້ເຮົາຂາດຄວາມລະມັດລະວັງໃນການເຂົ້າອໍເດີເນາະ. ເພື່ອບໍ່ໃຫ້ຍາວເນາະ ຂ້າພະເຈົ້າກໍຈະໃຫ້ມັນຈົບເທົ່ານີ້ເນາະ ໃນຄລິບວິດີໂອນີ້ ຝາກໄວ້ເທົ່ານີ້ແຫຼະ. ສຳລັບເພື່ອນໆທີ່ມັກເນາະ ໃນສະໄຕການແນະນຳເນາະ ຂ້າພະເຈົ້າຈະບໍ່ເວົ້າວ່າການສອນຊະເນາະ ເພາະວ່າບາງຄັ້ງເຮົາກະບໍ່ໄດ້ເກັ່ງເຖິງຂັ້ນທີ່ຈະສອນໃຜເນາະ. ເຮົາກະບໍ່ໄດ້ ຖ້າວ່າເຮົາຢູ່ໃນຕະຫຼາດດົນບໍ່? ຂ້າພະເຈົ້າວ່າ ຂ້າພະເຈົ້າກໍຜູ້ໜຶ່ງລະໄປ ຢູ່ໃນຕະຫຼາດ ເຮົາຢູ່ມາລະດັບ 10 ປີ 10 ກວ່າປີເນາະ. ແຕ່ບາງຄົນວ່າຢູ່ 10 ປີຍັງບໍ່ລວຍເລີຍ. ຂ້າພະເຈົ້າຢາກໃຫ້ແຍກກ່ອນວ່າ ບາງຄັ້ງເຮົາຢູ່ຕະຫຼາດດົນບໍ່ໄດ້ໝາຍຄວາມວ່າຈະລວຍ. ເຮົາຕ້ອງຜ່ານການຂັດເກົາມາຫຼາຍຢ່າງ, ພອດແຕກມານັບບໍ່ຖ້ວນເນາະ. ຂ້າພະເຈົ້າເປັນຄົນໜຶ່ງທີ່ພອດແຕກມານັບບໍ່ຖ້ວນເລີຍເນາະ, ຂ້າພະເຈົ້າກ້າກາຣັນຕີເລີຍກັບເພື່ອນໆທ່ານນີ້. ບໍ່ມີເນາະວ່າພອດບວກຕະຫຼອດ, ບໍ່ແມ່ນ. ເຮົາພອດ ເຮົາເຈັບມາໜັກ, ເຮົາເຈັບຈົນບໍ່ມີຫຍັງທີ່ຈະເຈັບແລ້ວ, ເຮົາຈຶ່ງຄ່ອຍມາເປັນໂປຣເຟສຊັນນອລ. ຄ້າຍໆວ່າ ຄົນທີ່ເປັນໂປຣເຟສຊັນນອລ ຄືຄົນທີ່ຜິດພາດມາແລ້ວນັບບໍ່ຖ້ວນ. ຈົນກວ່າຈະເບິດແລ້ວນະ ຄວາມຜິດພາດ, ເຮົາຮຽນຮູ້ທຸກແບບທຸກທ່າທີ່ມັນຈະຜິດພາດມາແລ້ວ. ແຕ່ສະໄໝນີ້ມັນໄວ ຍ້ອນຫຍັງ? ເຮົາມີຄູດີ ສາມາດເລືອກຄູດີໄດ້, ຫາເມັນທໍເນາະ ເພື່ອນໆ. ຜູ້ໃດທີ່ມີເມັນທໍດີໆ ສາມາດໄປຕິດຕາມເມັນທໍດີໆ ທີ່ເຂົາສາມາດໃຫ້ຄວາມຮູ້ທີ່ເຕັມອັດຖະລົດໄດ້ເນາະ. ສຳລັບທີ່ນີ້ ຢາກຍາວແລ້ວ ຢາກຍາວແລ້ວ ຂໍຝາກໄວ້ສ່ຳນີ້ແຫຼະ. ສຳລັບຖ້າເພື່ອນໆຢາກໄດ້ ຢາກສະໝັກໂບຣກນີ້ເນາະ ກໍສາມາດສະໝັກໄດ້ເນາະ ແລ້ວກໍສະໝັກເປັນ ເປີດບັນຊີຢູ່ TradingView ເປີດບັນຊີເລືອກເປັນແພລດຟອມ TradingView ເນາະ ເຮົາກໍສາມາດເຊື່ອມຕໍ່ກັບ TradingView ໄດ້ເລີຍ ໃນການເປີດໂພຊິຊັນຕ່າງໆ. ແຕ່ວ່າຖ້າເຮົາຍັງບໍ່ເຄີຍເທຣດ ກໍອາດຈະມີຂໍ້ຫຍຸ້ງຍາກເລັກໆນ້ອຍໆ ກໍມີຂໍ້ຈຳກັດຫຼາຍໆຢ່າງຢູ່ ແຕ່ວ່າໂດຍລວມແລ້ວເຮົາມັນຈະສະດວກສະບາຍ. ແຕ່ເພື່ອນໆທີ່ສະໝັກຜ່ານນະ ກໍອາດຈະຂໍພວກຊຸດອິນດິເຄເຕີພວກນີ້ໄປໃຊ້ເນາະ ຈາກຂ້າພະເຈົ້າໄດ້ເນາະ. ດຽວຂ້າພະເຈົ້າຈະແປະລິງໄວ້ໃຫ້ ແປະລິງໄວ້ໃຫ້ເພື່ອເພື່ອນໆມັກເນາະ. ສະນັ້ນຄລິບນີ້ກໍຝາກໄວ້ພຽງເທົ່ານີ້ ຂໍຂອບໃຈທີ່ເພື່ອນໆເບິ່ງຈົນຈົບ ອາດຈະນ້ຳລາຍແດ່ໜ້ອຍໜຶ່ງເນາະ ແຕ່ກໍຄິດວ່າອາດຈະເປັນປະໂຫຍດສຳລັບມືໃໝ່ຂອງເຈົ້າ. ຂໍຂອບໃຈ.